າຍງານພິເສດ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ໃນບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ວັນທີ 22 ກຸມພາ 2026 ນີ້ ໄດ້ດຳເນີນໄປຢ່າງເປັນຂະບວນຄຶກຄື້ນ. ປະຊາຊົນຜູ້ມີສິດເລືອກຕັ້ງທັງຍິງ ແລະ ຊາຍ ນັບແຕ່ອາຍຸ 18 ປີຂຶ້ນໄປ ໄດ້ເອົາໃຈໃສ່ປະຕິບັດພັນທະ ແລະ ໜ້າທີ່ຂອງຕົນເອງຢ່າງເຕັມສ່ວນ ດ້ວຍຄວາມເປັນເຈົ້າການ ເພື່ອນຳໃຊ້ສິດປະຊາທິປະໄຕຂອງຕົນ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃນການເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດຂອງຕົນ ເຂົ້າໃນອົງການນິຕິບັນຍັດ, ໂດຍສະເພາະແມ່ນເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ. ສະເພາະໜ່ວຍເລືອກຕັ້ງບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ບັນດາຜູ້ມີສິດເລືອກຕັ້ງກໍໄດ້ໄປໃຊ້ສິດຂອງຕົນຢ່າງເປັນຂະບວນຄຶກຄື້ນ ເພື່ອເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ ແລະ ຄຸນສົມບັດສິນທຳປະຕິວັດ ເຂົ້າໄປເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນໃນສະພາຢ່າງແທ້ຈິງ. ສຳລັບບັນຍາກາດເລືອກຕັ້ງທີ່ບ້ານນາໄຊ ແມ່ນມີຄວາມຟົດຟື້ນເປັນຢ່າງດີ. ທ່ານນາງ ບຸນເພັງ ນາຍບ້ານບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ປະຊາຊົນພາຍໃນບ້ານກໍໄດ້ພ້ອມພຽງຮຽງໜ້າກັນເຂົ້າໄປປ່ອນບັດເລືອກຕັ້ງຢ່າງຄຶກຄື້ນ, ຮັກສາໄດ້ຄວາມເປັນລະບຽບຮຽບຮ້ອຍ, ໂປ່ງໃສ ແລະ ສະຫງົບປອດໄພ. ມີພົນລະເມືອງ ຈຳນວນຜູ້ມີສິດປ່ອນບັດແມ່ນ 1,257 ຄົນ, ເປັນຍິງ 771 ຄົນ. ການກະກຽມຂອງພວກເຮົາແມ່ນເລີ່ມແຕ່ວັນທີ 16 ເປັນຕົ້ນມາເນາະ, ມາເຖິງປັດຈຸບັນ ກະຖືວ່າວຽກການກະກຽມຂອງພວກເຮົາກະຖືວ່າສຳເລັດ 100% ເນາະ, ແລ້ວກໍມີພາກສ່ວນຊາວໜຸ່ມແມ່ຍິງ ແລ້ວກະທຸກພາກສ່ວນຂອງຫ້ອງການ ອົງການປົກຄອງບ້ານນາໄຊຂອງພວກເຮົາແມ່ນພາກັນສຸມໃສ່ໃນວຽກການ ໃນການເລືອກຕັ້ງເປັນ ເລືອກຕັ້ງຂອງສະມາຊິກສະພາ ສະມາຊິກສະພາແຫ່ງຊາດຄັ້ງທີ 10 ນີ້ ແລ້ວກະສະມາຊິກສະພານະຄອນຫຼວງຊຸດທີ 5 ປະຈຳເຂດເລືອກຕັ້ງຂອງເມືອງໄຊເສດຖາ. ເຮົາໄດ້ແນະນຳປະຊາຊົນທີ່ວ່າມາມີສິດເລືອກຕັ້ງນີ້ເນາະ, ເຮົາໄດ້ແນະນຳໃຫ້ປະຊາຊົນ ສະມາຊິກສະພາແຫ່ງຊາດ ແມ່ນເຮົາໄດ້ແນະນຳໃຫ້ເຂົາເຈົ້າຂີດ ແມ່ນຂີດຫົກທ່ານເນາະ, ຈົ່ງໄວ້ 19 ທ່ານ. ສະມາຊິກສະພານະຄອນຫຼວງແມ່ນມີຜູ້ສະໝັກເພິ່ນເຈັດທ່ານເນາະ, ໃຫ້ຂີດອອກສອງທ່ານ, ຍັງເຫຼືອຫ້າທ່ານ. ເລີ່ມຂີດແຕ່ລຳດັບເລກໄປຫານາມສະກຸນເລີຍເຈົ້າ.